ໜຽວແຕກ ມັນກະຈາຍເດ້. ລົງນ້ຳເນາະ. ບໍ່ ຂຶ້ນໄວ້ເທິງໂລດຕິ ມັນຊິມື່ນເດ້. ປົງໄວ້ໃນຫຍ້າຫັ້ນແຫຼະ. ໄປໄກອີ່ຫຼີນີ້ ບ່ອນທີ່ປົງ. ປົງນີ້ກໍບໍ່ໄດ້ນະ. ບໍ່ໄດ້ ມັນໄກໂພດ. ນີ້ ສີສັນ. ຄ່ອຍໆ ງະອອກດີໆ ແລ່ດີໆ ຕົວນັ້ນ. ພວກຍ່ຽວມັນໂຍນຖິ້ມໂລດນີ້ ປາດອອກນີ້. ແລ່ລົງນັ້ນນີ້ ຕັ້ງຂຶ້ນ. ໂອ້ ແຕກແລ້ວ. ບໍ່ ມັນອອກ ເຂົ້າໃນຢູ່ເລີຍ. ຕັດນີ້ລົງເນາະ. ຕັດລົງ ແລ່ນມາຈັບດີໆ ແລ່ນຜູດ ຜູດນີ້ມິນມາບ່ອນ ຜູດດີ. ກິນດີ ຜູດ ສະນ້ຳລ້າງກ່ອນ. ເອົານ້ຳພຸ້ນ ພຸ້ນດີ. ເອົາບົນໄຟນີ້ ແລ້ວກໍແຫກລົງໃນນີ້ໂລດ ອອກໝົດຂີ້ໝົດຕົດມັນ. ລວງເອົາເລີຍຕົວນີ້ ຜ່ານີ້ລົງ ຜ່ານັ້ນນະ ບໍ່ໄດ້ດອກ ມີດ ເບິ່ງ ເບິ່ງ. ໂອ້ຍ ຊິມືນີ້ພັນຕີນເອງເນາະ ພັນ. ມື້ອື່ນເຊົ້າບ້ານເຮົາຊິມີງານ ບ້ານເຮົາໄປພາກກໍບໍ່ພາກເລີຍວ່າງົວຕາຍ ບ້ານເຮົາຊິມີງານ. ພາກວ່າລະໃຫຍ່ເອົາເມຍໄວ້ ເອົາເມຍອີກແລ້ວ. ຊິຂໍເມຍລະໃຫຍ່ ງານເຂົ້າອີກແລ້ວ. ປະວານນີ້ເອົາໃໝ່. ເມຍໄດ້ຍິນຂ່າວນີ້ ໂອ້ ຊິເອົາອີກແລ້ວ. ເອົາມາກະເທີບລະໃຫຍ່ ເອົາອີກແລ້ວ. ບໍ່ກ້າເທີບດອກ ມັນຄົນລະມວຍເນາະໃຫຍ່ ມວຍກຸ້ມກັບມວຍບ້ານຜູ້ໃກ້ມັນຄົນລະດູກ. ລະອຸ້ງເນາະ ກິນເນາະລະໃຫຍ່ ຂະໜາດເຜົາໄດ້ຍັງຊ່ຳນີ້ ຄັນບໍ່ເຜົາຢູ່ໃກ້ບໍ່ໄດ້ ຄັນບໍ່ເຜົາແຮງອັນຕະລາຍເດ້ ຄັນບໍ່ເຜົາ. ໂອ້ ຈົນເປັນຫຼອດດີເນາະ ເລືອດມັນ. ງົວຕາຍນີ້ເລືອດມັນບໍ່ອອກນະ ລາກຂຶ້ນໄປຕົວນີ້. ຕົວຜູ້ຢູ່ຫັ້ນບໍ່ແມ່ນພຸງງົວ ກັນບໍ່? ລາກຂຶ້ນມາປົງເທິງ.